ຄ່ອຍໄປຄ່ອຍມາເດີ ບ່າວ ສອງບ່າວ. ບາຍ. ໃຫ້ໄດ້ງານເດີ. ພີ່ນ້ອງ ເປີດພາບມາກະຢູ່ເຮືອນຢູ່ຊານຂອງບ່າວຊາຍເອງ ພີ່ນ້ອງເອີຍ. ບໍ່ທັນໄດ້ອອກໄປທາງໃດມື້ນີ້ ເພາະວ່າບ່າວມິກເພິ່ນຊິອອກໄປເຮັດວຽກເຮັດງານ ພີ່ນ້ອງເອີຍ. ບ່າວຊາຍກໍເລີຍບໍ່ທັນອອກໄປຫາປາເພິ່ນ ພີ່ນ້ອງ ເພາະວ່າທາງນ້ອງເພິ່ນ ບ່າວຊາຍແຊັດໄປຫາວ່າໄປຊ່ວຍງານ ພີ່ນ້ອງເອີຍ ກໍເລີຍບໍ່ໄດ້ເຂົ້າໄປຫານ້ອງເພິ່ນ. ບາງທີຕອນແລງໆ ພີ່ນ້ອງເອີຍ ຊິເຂົ້າໄປຫາທາງນ້ອງບຸດສະບາ ພີ່ນ້ອງເອີຍ ແລງໆ ພຸ້ນແຫຼະ ພີ່ນ້ອງ ໄປອັບເດດທາງນ້ອງເພິ່ນ ເພາະຕອນນີ້ນ້ອງເພິ່ນກະໄປຊ່ວຍວຽກງານຄົນໃນບ້ານ ພໍດີໝົດມື້ໄປຊ່ວຍ ທາງບ່າວຊາຍກໍບໍ່ໄດ້ເຂົ້າໄປ ກໍເລີຍຊິອັບເດດເຮືອນກ່ອນ ພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກະໄດ້ອັບເດດຢູ່ເຮືອນໄປກ່ອນ ພີ່ນ້ອງ ລໍທາງທີ່ຕອນແລງໆ ຊິເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງເອີຍ. ອັບເດດບ່າວມິກ ໄດ້ຍິນຂ່າວບ່າວມິກວ່າຊິອອກໄປເດີນທາງ ພີ່ນ້ອງ ຄົນເຕັມຢູ່ກະລາງ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີບ່າວຊາຍ. ພີ່ນ້ອງເອີຍ ມື້ນີ້ມີຄົນແດ່ ພີ່ນ້ອງ ນັ່ງ ຈັກບໍ່ໄດ້ໄປໃສບໍ່ມື້ນີ້ນີ້? ບໍ່ໄດ້ໄປໃສ ວາງວຽກມື້ນີ້ ປ່ອນບັດບໍ່? ປ່ອນບັດ ໃຜຊິໄດ້ເປັນ ຮູ້ຢູ່ບໍ່? ຜູ້ຊິໄດ້ເປັນເນາະ ລາຍຊື່ ກໍບໍ່ຮູ້ຄືກັນ ຜູ້ທີ່ປະຫວັດເຂົາແຈ້ງເຂົາເຈົ້າ. ອ້າວ ພວກເອື້ອຍເລືອກໃຜຊັ້ນ? ຮູ້ຢູ່ບໍ່ຄົນທີ່ເລືອກ? ມັນຫຼາຍ ໂອ້ ມັນຫຼາຍລາຍຊື່ ຈັກຊິຂີດໂຕໃດ ເຮົາບໍ່ຮູ້ປະຫວັດ ກໍຂີດໄປເລີຍ. ເອີ ຂີດໄປເລີຍ. ຫຼືວ່າເຮົາຂີດ ເລືອກ ຮູ້ແຕ່ວ່າຄົນງາມ ຄົນຂີ້ຮ້າຍເທົ່ານັ້ນ ບໍ່ຮູ້ປະຫວັດອີກ. ສ່ວນຫຼາຍເລືອກແຕ່ຄົນງາມເນາະ. ລືມເບິ່ງຮູບ ບໍ່ເບິ່ງຮູບເນາະ ບໍ່ໄດ້ເບິ່ງຮູບ. ບໍ່ມີຮູບບໍ່ຊັ້ນຢູ່ບ່ອນເລືອກ? ຮູບເຂົາກໍໃຫ້ເບິ່ງ ແຕ່ວ່າເຮົາຕື່ນເຕັ້ນແຮງ ບໍ່ທັນແນວ. ເລືອກຫຍັງວະ ສະພາບໍ່? ປ່ອນບັດສະພາ ເລືອກສະພາ. ປ່ອນບັດສະພາຂອງປະເທດລາວ ພີ່ນ້ອງເອີຍ ບໍ່ຮູ້ວ່າໃຜຊິໄດ້ເປັນ ຕອນນີ້ຍັງປ່ອນບັດສະພາຢູ່. ບໍ່ເຫັນ. ນີ້ ບ່າວມິກຕຽມໂຕ ຈັກຊິໄປໃສ ບ່າວມິກແຕ່ງໂຕຫຼໍ່ນີ້ ສະບາຍດີເດີ. ຊົງເອ ພີ່ນ້ອງເອີຍ. ຊົງເອ ຈັກສັ່ງມາ ຊົງເອ ເຢັດໂດ ໄມ່ຫຼໍ່ແຕ່ເມຍຮູ້ຈັກນະ ໄປໃສກໍຮູ້ຈັກເບິດ ພີ່ນ້ອງເອີຍ ບ່າວມິກ. ໄມ່ຫຼໍ່ກໍໄມ່ລວຍດ້ວຍ. ສະບາຍດີເດີ ເອື້ອຍໜູນາ. ໂດຍ ສະບາຍດີເດີ. ໄປທາງໃດວະມື້ນີ້? ອອກເດີນທາງກ່ອນ ພີ່ນ້ອງເອີຍ. ຊິໄປເບິ່ງຫ້ອງກ່ອນ. ໄປເບິ່ງຫ້ອງ. ໂດຍ. ໄປຫາເບິ່ງແຖວນັ້ນແຫຼະ ຄັນວ່າມີຜູ້ແຊກຜູ້ສາວຫ້ອງວ່າງກໍຢູ່ເລີຍກໍໄດ້ຄືກັນ. ຢູ່ຫ້ອງຜູ້ສາວເລີຍເນາະ. ມັນຈຶ່ງສະບາຍ ບໍ່ໄດ້ອະນາໄມຫ້ອງເດ້. ໄປງານເນາະ ບໍ່ໄດ້ໄປຫາສາວ. ໄປຫາງານແຖວໃດ? ບ່າວຊາຍກໍຍັງບໍ່ທັນໄດ້ຮູ້ເດ້ພີ່ນ້ອງ ເພາະວ່າ ປາກຊ່ອງ ປຸບປັບ ບ່າວມິກນີ້ຊິໄປມື້ນີ້ ມື້ນີ້ເລີຍ ບ່າວມິກນີ້ ຈັກແນວໃດ. ໂອ້ ໄປປຸບປັບເລີຍ. ເກັບກາເຟບໍ່ ຫຼືວ່າແນວໃດ? ຈັກແລ້ວ ວຽກທັງທີ່ເຮັດໄດ້ແລ້ວກໍເຮັດເລີຍ. ເຮັດທຸກງານ. ເຮັດທຸກງານເລີຍ. ມັນຢູ່ບໍລິສັດກາເຟນີ້ແຫຼະ. ບໍລິສັດກາເຟ. ໂດຍ. ເອີ ບ່າວມິກ ກໍຊິໄປຢູ່ ມີໝູ່ແລ້ວໄປກ່ອນ. ມີໝູ່. ໂດຍ ມີໝູ່ແລ້ວ ກໍເລີຍຊິໄປນຳ ໂທຫາແລ້ວ ຊິໄປຢູ່ ຟັງນຳບ່າວມິກນີ້ພີ່ນ້ອງເອີຍ. ຖ້າງານນີ້ກໍໂທຫາເອື້ອຍເດີ. ງານຫັ້ນດີຕະຫຼອດ ແຕ່ແຮງເຮົາຊິດີຢູ່ບໍ່? ງານແບກບໍ່? ແບກທຸກຢ່າງບໍ່? ເພາະວ່າຊ່ວງນີ້ຊ່ວງເຂົາໃສ່ຝຸ່ນ. ສະບາຍດີເດີ ບ່າວເຈັກ. ໂດຍ. ນີ້ກໍຊິໄປຄືກັນບໍ່ນີ້ກໍໄດ້? ໂດຍ. ໄປນຳກັນ. ໄປນຳກັນ. ໂດຍ. ຊິອອກເດີນທາງເລີຍບໍ່ ຫຼືວ່າຍັງ? ວ່າຊິອອກເດີນທາງເລີຍແລ້ວ. ວ່າຊິຖາມ. ຖາມຫຍັງ? ວ່າຊິໄດ້ຖ່າຍບໍ່ຄລິບ? ໂອ້. ຖ່າຍຢູ່ພຸ້ນບໍ່? ກະຊິຖ່າຍຢູ່ພຸ້ນແຫຼະພີ່ນ້ອງເອີຍ ຖ່າຍແບບ ຖ່າຍເວລາວ່າງດອກ. ມື້ນີ້ໄປເບິ່ງງານກ່ອນເນາະ. ກະຊິວ່າ ຄັນວ່າໄດ້ເຮັດກະຊິໄດ້ຖ່າຍ ກະບໍ່ເຕັມໝາກເຕັມໜ່ວຍ. ກຳລັງໃຈບ່າວມິກແດ່ເດີພີ່ນ້ອງເດີ ເພິ່ນກະມີໜີ້ມີສິນພີ່ນ້ອງເອີຍ. ບ່າວຊາຍກະບໍ່ເປັນຊິຊ່ວຍນ້ອງຊື່ໆ ບໍ່ມີຄືກັນ. ໂດຍ. ໄປ ມີແຕ່ສົ່ງກຳລັງໃຈໃຫ້ ຊ່ວຍກຳລັງໃຈໃຫ້ ສູ້ໆ ເຮັດວຽກໄປນຳພີ່ນ້ອງ ກະຊິອັບເດດຕະຫຼອດທຸກມື້ດອກ ບ່າວມິກກະຊິລົງຄລິບທຸກມື້ຢູ່ພີ່ນ້ອງ. ແຕ່ບ່າວມິກມັນກະທັນຫັນໂພດພີ່ນ້ອງ ຈົນບໍ່ໄດ້ບອກໄດ້ກ່າວ ມື້ນີ້ປຸບປັບເລີຍ. ເວົ້າແລ້ວນ້ຳຕາຊິໄຫຼ. ເວົ້າກະຢາກໄຫ້ພີ່ນ້ອງ ຄືແບບ ຕອນນີ້ກໍຂ່າວບັກສ່ຽງອີກ ໂອ້. ໄປບ່າວ ໄປຍູ້ລົດອອກ ເຮົາມາປະຢູ່ນີ້. ໂດຍ ໂດຍ ການເດີນທາງກໍ ໃຫ້ມື້ນີ້ການເດີນທາງ ເອື້ອຍມອບໂທລະສັບໃຫ້ໜ້ອຍໜຶ່ງເດີ. ໂອ້ຍ. ເດີນທາງປອດໄພເດີ. ມາໃໝ່ ຄັນຊິອອກເດີນທາງກະ ໂທລະສັບບ່າວມິກເອງພີ່ນ້ອງເອີຍ. ບໍ່ໄດ້ຢອກບ່າວມິກ ຢ້ານບ່າວມິກໄຫ້ໄປຕາມທາງ. ມີແຕ່ວ່າສູ້ໆ ບ່າວມິກໄປຫາງານກໍໃຫ້ມັນໄດ້ງານເດີມື້ນີ້ເດີ ໃຫ້ປະສົບຜົນສຳເລັດ ຫຼືວ່າໃຫ້ມັນໄດ້ງານ ໄດ້ງານໄດ້ການແຫຼະພີ່ນ້ອງເອີຍ. ໂດຍ. ນ້ອງກໍແມ່ນຊິເປັນຊິສວຍ ສວຍແຕ່ກຳລັງໃຈຫັ້ນແຫຼະ. ຢືມໄມ້ນີ້ຈັກຈົນບໍ່ລືມສາກ ບໍ່ມີໄຟເນາະ. ໄມ້ພຸ້ນແຫຼະ ຕັ້ງແຕ່ ໄມ້ພໍ່ອັນນັ້ນ ໄມ້ບ່າວສາຍ ໄມ້ບ່າວສາຍບໍ່? ບໍ່ ໄມ້ພໍ່ອັນນັ້ນເພິ່ນຊື້ໃຫ້ ຊື້ໃຫ້ ຄົນລະອັນ. ຄືບ່າວມິກກໍບໍ່ທັນໄດ້ລອງ ແຕ່ຂອງບ່າວສາຍນີ້ກໍຍັງຕາຍແຫຼະ ຫົວມັນ ປ່ຽນຫົວໃໝ່ພີ່ນ້ອງເອີຍ ຕົກມື້ນັ້ນ. ສຽງບໍ່ຢາກມ່ວນເນາະ ຈັ່ງໃດກໍບໍ່ຮູ້. ເປັນລັກສະນະແບບວ່າ ກໍພໍໄດ້ອັດສຽງແບບເວົ້າມັນໃກ້ພໍໄດ້ຍິນ ສ່ຳນັ້ນກໍໄດ້ແລ້ວ ຄ່ອຍໄປກ່ອນ. ຈຶ່ງບໍ່ມີໄຟ ເບິດແຕ່ງວດທຸກຄົນພຸ້ນແຫຼະ. ມີແຕ່ສາກ ມາໝໍສາກຢູ່ໝ່ອງໜຶ່ງ. ເອົາ ມັນຄືສາກເລີຍ. ມີແລ້ວໝົກນ້ຳມັນ. ເງິນແມ່ດາໃຫ້ວັນນີ້ແຫຼະ ຊິຊື້ໄປ. ແມ່ດາໃຫ້. ໂດຍ. ຖ້າມີແລ້ວກໍແລ້ວ. ໄດ້ເດີນທາງ. ພໍຄ່າກິນເຂົ້າກັບທາງທີ່ນຳ. ເອົາ 30 ພັນກິນເຂົ້າ. ໃຫ້ອີ່ຫຼີ. ອ້າວ ພໍໄດ້ ຂອບໃຈບ່າວສາຍເດີ. ກິນເຂົ້າ ຫຼືວ່າຊື້ໝອກນ້ຳຫວານນັ້ນແຫຼະ. ໂດຍ ໃຫ້ມັນໄດ້ງານໄດ້ມື້ນີ້ໄດ໋. ເດີນທາງ ເດີນທາງມື້ນີ້ມີໂຊກມີລາບເດີ. ຄ່ອຍໄປຄ່ອຍມາ. ເສຍໃຈບໍ່ ບ່າວສາຍວ່າເສຍໃຈເນາະ. ຢ່າວ່າເງິນໄປນີ້ກໍຊິໃຫ້ອີກ. ບໍ່ຢາກໃຫ້ໄຫ້ໄດ໋. ອໍ ໃຫ້ຢູ່ບາງເວລາ. ໃຫ້ບາງເວລາບໍ່? ໂດຍ. ສູ້ໆ ຫັ້ນແຫຼະ ບັນຫາຊີວິດເນາະ. ທຸກຄົນກໍຍ່ອມມີອຸປະສັກເບິດ. ມີອຸປະສັກເບິດ ພີ່ນ້ອງເອີຍ. ຜູ້ໜຶ່ງກະບັນຫາແນວໜຶ່ງ ແຕ່ລະຄົນບັນຫາແຕກຕ່າງກັນ ແຕ່ກໍມີອຸປະສັກເບິດທຸກຄົນ. ບັນຫາມັນຊິບໍ່ຄືກັນ. ແມ່ນ. ທຸກຄົນມີເບິດ ພີ່ນ້ອງເອີຍ. ມີສຸກກໍມີທຸກ. ໄປ ອອກເດີນທາງມັນກໍສວຍແຫຼະ. ໄປກ່ອນເດີພີ່ນ້ອງເດີ ບາຍບາຍເດີ. ໂດຍ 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 ເດີນທາງປອດໄພ ໄປຫາງານໃຫ້ມັນໄດ້ງານ. ຫາວຽກກ່ອນພີ່ນ້ອງ. ກໍອັບເດດຢູ່ພຸ້ນເລີຍ ບ່າວມິກກໍອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມຊີວິດເລີຍ. ຊີວິດເລີຍຢູ່ພຸ້ນຫັ້ນແຫຼະພີ່ນ້ອງ ຊິບໍ່ໄດ້ໄປຖ່າຍຄລິບ ຊ່ວຍ ເຫຼືອຫັ້ນແຫຼະ. ບັດແລກມາແຕ່ພຸ້ນພຸ້ນແຫຼະພີ່ນ້ອງ. ມີພາລະເນາະພີ່ນ້ອງ. ນ້ອງມິກກໍມີພາລະ. ໄປດົນເຕີບ. ດົນແລ້ວ. ສີ່ຫ້າ ຝາກຄວາມຄິດຮອດໄປເລີຍເດີ. ຮະ? ເຂົ້າຖືໄປບໍ່ຖື. ເຮົາບໍ່ມີຊິກໍພໍໄດ້ເຂົ້າ ຖືໄປຕາມທາງ. ບັດເຮົາຫິວເຮົາກໍຊື້ປີ້ງໄປ ຊື້ໄຂ່ໄປ ຊຳນີ້ມັນກໍພໍ. ຄັນຊິຊື້ເຂົ້າເອງນີ້ ໄປຢູ່ແຕ່ວ່ານີ້ໄປເບິ່ງ ໄປເບິ່ງງານຊື່ບໍ່ ຫຼືວ່າໄປເລີຍ? ໄປເບິ່ງງານ ໄປເບິ່ງງານກ່ອນ ອະນາໄມ ແລ້ວກໍຈຶ່ງອອກໄປຢູ່ເລີຍ ບ່າວມິກ. ຢູ່ເລີຍ ອະນາໄມຫ້ອງ. ປຸບປັບນະ ບ່າວມິກໄປ. ໂທຫາໝູ່. ມີແລ້ວ. ແຕ່ວ່າຫ້ອງບໍ່ທັນໄດ້ອະນາໄມ ອະນາໄມຫ້ອງ. ອະນາໄມກ່ອນ ອະນາໄມແລ້ວຈັ່ງຊິ ກໍບໍ່ໄດ້ແມ່ນຊິໄກ ກອງຕູນນີ້ນະ ເຈື່ອນີ້. ໂອ້ຍ. ມັນກໍບໍ່ໄກດອກ ພີ່ນ້ອງ ວ່າຊິໄກດອກ. ໂອ້ຍ ບໍ່ໄກກໍໄກເຕີບແລ້ວ ຄັນວ່າ ປະມານວິດບ້ານເບົາໂກນີ້ເນາະ. ບ້ານເບົາໂກນີ້ນະ. ບ້ານເບົາໂກ ເບົາໂກ ລີຈຽງ. ກໍພໍດີເລີຍ ພໍໄດ້ໄປຢ້ຽມຢາມເບົາໂກນຳອີກ. ໂອ້ ເຮັດງານບໍ່ໄດ້ໄປດອກ. ບໍ່ໄດ້ໄປດອກ ເຮັດງານ ບໍ່ມີເວລາໄປ. ບໍ່ມີເວລາວ່າງ. ເຮັດວຽກເປັນຊົ່ວໂມງ ມັນບໍ່ແມ່ນວຽກອິດສະຫຼະ. ພຸ້ນບໍ່ ຄົນຂັບລົດ. ໂດຍ. ຄ່ອຍໄປຄ່ອຍມາເດີ. ແຕ່ຄົນຫຼໍ່. ເຮັດໄປຕັ້ງໜ້າຄິດຢູ່ເນາະ. ໄປຄ່ອຍໆ ຊ້າໆ ຢ່າບິດຈ້ຳເດ້. ແຮ່ງເບົາເຈັບ ແຮ່ງເບົາເຈັກ ແຮ່ງ. ໄປກ່ອນເດີ. ໂອ້ຍ ເນາະ ຄ່ອຍໄປຄ່ອຍມາເດີ ບ່າວ ສອງບ່າວ. ບາຍ. ໃຫ້ໄດ້ງານເດີ. ໄປຫາງານພີ່ນ້ອງເອີຍ. ມື້ນີ້ຢູ່ເຮືອນ ບໍ່ມີວຽກເຮັດມື້ນີ້ ແຕ່ວ່າກາງບ້ານກໍຮົກຢູ່ ແຕ່ບໍ່ມີຄົນຈັບກ້ອງ ຊິກວາດກາງບອກກາງບ້ານພີ່ນ້ອງເອີຍ. ບໍ່ໃສ່ຕີແຖມຕິ ຕີແຖມອີກ ໃຜຊິສັກເລີຍ. ຕີໄວ້ມັນແບບວ່າ ມີເວລາ ມີເວລາກໍຊິມານັ່ງສັກແຖມ ແຮ່ງບໍ່ເຄີຍຕີແຖມອີກ ໂອ້ຍ. ເບິ່ງ ແລ້ວບ່າວສາຍເປັນບໍ່ຕີແຖມ? ຍັງບໍ່ທັນແຫ້ງປານໃດນະ. ພໍດີໄດ້ສ່ຳນັ້ນມັນ ຈັກມື້ແລ້ວຕາກ ສອງສາມມື້ເອງ. ສາມສີ່ວັນ ອາທິດໜຶ່ງມັນກໍຈະ ນັ່ງມີແຕ່ສາວໆ ພີ່ນ້ອງເອີຍ. ບໍ່ໄດ້ເຂົ້າໄປຫານ້ອງບຸດສະບາ ບໍ່? ອັນແມ່ ນ້ອງບຸດສະບານີ້ ແຊັດໄປຕອນເຊົ້າວ່າຄາວຽກ ກໍເລີຍຕ້ອງໄດ້ຢູ່ເຮືອນ ໄປຊ່ວຍງານເພິ່ນວ່າ ຊ່ວຍງານດອງເຂົາບໍ. ແຕ່ຄືໂສກເສົ້າ ຄົນອື່ນບໍ່ສາຍ ແລ້ວມື້ໃດໄປກິນໄປສັ່ງນ້ອງບຸດສະບາ. ເປັນຈັ່ງໃດ? ສະບາຍດີຢູ່ບໍ່? ສະບາຍດີ. ເອື້ອຍເພິ່ນກະພຸ້ນແຫຼະພີ່ນ້ອງເອີຍ ໂຊຕັ້ງແຕ່ພຸ້ນແຫຼະ ຕັ້ງແຕ່ພຸ້ນ ລົດປີ້ນພຸ້ນເນາະ ດົນເຕີບແຫຼະ. ແຕ່ນີ້ກໍບໍ່ໄດ້ເຮັດງານພີ່ນ້ອງເອີຍ ເພິ່ນກໍບໍ່ແຂງແຮງ ບໍ່ໄດ້ເຮັດງານປານໃດ ບໍ່ໄດ້ແຂງແຮງເນາະ ກໍເລີຍຕ້ອງໄດ້ພັກຟື້ນປີໜຶ່ງພຸ້ນແຫຼະ. ນີ້ກະຈັກເອີ້ນແນວໃດ ເອື້ອຍບໍ່ ຈັກເອື້ອຍຈັກນ້ອງພີ່ນ້ອງເອີຍ ນ້ອງໝົດນະ ເຂດນີ້ມີແຕ່ນ້ອງໝົດ ແຕ່ວ່າໃຫຍ່ເບິດແລ້ວ ຫາກເອີ້ນນ້ອງຈັ່ງໃດ ມີແຕ່ເອື້ອຍຄົນດຽວນີ້ ເອື້ອຍງາມ. ເລື່ອງອາຍຸນີ້ເປັນເອື້ອຍ ເອື້ອຍຍິ້ມຫວານຂະໜາດ ເລື່ອງພີ່ເລື່ອງນ້ອງເປັນນ້ອງ ໃຫຍ່ປານໃດກໍເປັນນ້ອງ ແຕ່ວ່າເອີ້ນນ້ອງບໍ່ຄືມັນ ບ່າວຊາຍຍັງນ້ອຍໂພດ. ມັນຄືຫັ້ນ ເອີ້ນບ່າວຊາຍຫັ້ນ ເອີ້ນອ້າຍ ບັດບ່າວຊາຍມາເອີ້ນວ່າເປັນນ້ອງ. ໂອ້ ສະບາຍດີເດີບ່າວປອງ ຄົນຫຼໍ່ ຊູນິໂຍບ້ານທ່າ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີ. ຢູ່ເຮືອນມື້ນີ້ພີ່ນ້ອງເອີຍ ບໍ່ທັນໄດ້ອອກໄປຫາເຂດໃໝ່ຊ້ຳ ບໍ່ມີເງິນມີຄຳ. ໄປ ບ່າວມິກອອກໄປຫາວຽກແລ້ວເດ້ ບ່າວມິກ ຢູ່ເຮືອນຢູ່ຊານພີ່ນ້ອງເອີຍ. ເລາະເບິ່ງຊົມບັນຍາກາດສວນຜັກນີ້ແຫຼະ. ສວນຜັກ ສວນຄົວພີ່ນ້ອງເອີຍ. ນີ້ ມື້ວານນີ້ບ່າວຊາຍວ່າໄດ້ເສຍຫຍ້ານີ້ ຂ້າໄປສົ່ງນ້ອງເພິ່ນ ບ່າວມິກເສຍພີ່ນ້ອງ. ວ່າຊິເຮັດຮົ້ວ ມື້ນີ້ຈັກຊິໄດ້ເຮັດຫຼືບໍ່ ມັນບໍ່ມີໄມ້ມີຕອກພີ່ນ້ອງ. ວ່າຢາກເຮັດຮົ້ວນີ້ນະ ຮົ້ວຂະໜານ ເຮັດຮົ້ວເອົາໄວ້ພໍໄດ້ປູກພີ່ນ້ອງເອີຍ ປູກຜັກປູກຫຍ້າ ປູກພໍໄດ້ກິນ ແບບອາຫານທຳມະຊາດນີ້ແຫຼະພີ່ນ້ອງ. ນີ້ ສວນຄົວ ມີຍອດວອກຍອດວາຍພຸ້ນແຫຼະພີ່ນ້ອງເອີຍ. ທາງບ່າວຊາຍນີ້ບໍ່ໄດ້ສູ່ເຂົ້າສວນຄົວປານໃດພີ່ນ້ອງເອີຍ ມີແຕ່ວ່າໄປຫາອັບເດດທາງນ້ອງບຸດສະບາພຸ້ນພີ່ນ້ອງເອີຍ ບໍ່ໄດ້ທັນມາເຂົ້າມາ ມີແຕ່ຕິດທາງນ້ອງເພິ່ນຊ່ວງນີ້. ແຕ່ມື້ນີ້ຍັງບໍ່ທັນໄດ້ອອກພຸ້ນ ໄກ່ມັນເຂົ້າພີ່ນ້ອງເອີຍ ມັນ ຮົ້ວມັນເພພັງແລ້ວນະ ຮົ້ວມັນເພພີ່ນ້ອງ. ໂອເຄພີ່ນ້ອງ ທາງບ່າວຊາຍກໍມື້ນີ້ໄດ້ຢູ່ເຮືອນ ແລ້ວຕອນແລງຊິໄດ້ເຂົ້າໄປຫາທາງນ້ອງບຸດສະບາເພິ່ນພີ່ນ້ອງເອີຍ ມື້ແລງພຸ້ນແຫຼະ ຕອນແລງເດີພີ່ນ້ອງ ກໍຝາກໄປລຸ້ນໄປນຳກັນວ່າຊິມີຄລິບແນວໃດ ຕອນແລງຊິເຂົ້າໄປຫາທາງນ້ອງເພິ່ນ ກໍຝາກພໍ່ແມ່ FC ເຂົ້າໄປເບິ່ງໄປຊົມໃຫ້ແດ່ເດີພີ່ນ້ອງເດີ. ກໍເປັນກຳລັງໃຈໃຫ້ທາງບ່າວຊາຍ ໄດ້ເຮັດຄລິບຫັ້ນແຫຼະພີ່ນ້ອງເອີຍ ຫຼືວ່າໄດ້ຄ່ານ້ຳມູກນ້ຳມັນ ພໍໄດ້ມີເງິນຊື້ນ້ຳມູກນ້ຳມັນພີ່ນ້ອງເອີຍ ກໍບໍ່ມີ. ຕອນນີ້ບ່າວມິກກໍອອກໄປຫາເຮັດວຽກ ບ່າວຊາຍກໍບໍ່ທັນໄດ້ອອກພີ່ນ້ອງ ຍັງບໍ່ທັນໄດ້ອອກໄປຫາວຽກຫາງານ ຫຼືວ່າຊິໄດ້ແຕ່ຖ່າຍແຕ່ຄລິບນີ້ແຫຼະພີ່ນ້ອງເອີຍ. ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມໄປນຳກັນ ວ່າຊີວິດຂອງບ່າວຊາຍວ່າຊິເປັນຈັ່ງໃດພີ່ນ້ອງເອີຍ. ພີ່ນ້ອງເອີຍ ຖ່າຍຫຼາຍກະ ຖ່າຍຢູ່ເຮືອນຢູ່ຊານພີ່ນ້ອງເອີຍ ກະມັນໃຊ້ເວລາຫຼາຍກະບໍ່ໄດ້ ແຕ່ວ່າມັນຢູ່ເຮືອນຊື່ໆ ຫຼືວ່າຖ້າໄປອອກໄປຊ່ວຍຄົນພຸ້ນແຫຼະພີ່ນ້ອງເອີຍ. ບາງທີຊິອອກໄປຊ່ວຍນ້ອງບຸດສະບາ ຫຼືວ່າຕອນແລງຊິໄປອັບເດດທາງນ້ອງບຸດສະບາວ່າເຮັດຫຍັງ ກໍຝາກໄປເບິ່ງຕອນແລງພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກໍຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ ບ່າວຊາຍຊິໄດ້ອັບເດດ ຫຼືວ່າຕອນແລງບ່າວຊາຍຊິອັບເດດທາງນ້ອງບຸດສະບາວ່າຊິເຂົ້າໄປຫາທາງນ້ອງເພິ່ນເນາະ. ຕອນນີ້ນ້ອງເພິ່ນຍັງອັນນັ້ນນະພີ່ນ້ອງເອີຍ. ໂອເຄ ມີແຕ່ພົບພໍ້ກັນໃໝ່ຄລິບໜ້າ ຫຼືວ່າຄລິບຕໍ່ໆໄປພີ່ນ້ອງ. ຄລິບນີ້ບ່າວຊາຍຂໍອວຍພອນໃຫ້ພໍ່ແມ່ FC ໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳລວຍ ປາດຖະໜາຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.